ສະບາຍດີທຸກຄົນ ສະບາຍດີ ສະບາຍດີ. ຕອນນີ້ກຳລັງຊຸມເຮັດເພງຢູ່ທຸກຄົນເອີຍ ຝາກທຸກຄົນສະໜັບສະໜູນຈຸຂ້ອຍສອງຄົນແດ່ເດີ. ເພງຫຍັງ? ເພງຂ້ອຍແຕ່ງໃຫ້. ຊື່ເພງ ເພງວ່າຂີ່ໄດ້ຂີ່ດີເນາະ. ຊື່ເພງຂີ່ໄດ້ຂີ່ດີ ຂ້ອຍແຕ່ງເອງທຸກຄົນ. ດົນຕີເຮັດແລ້ວແຫຼະ ແຕ່ວ່າຍັງຖ້າແຕ່ເສັ້ນທາງຕອນນີ້. ຄັນແດດມື້ໃດລະອອກໄປອັດ ອັດຢູ່ເມືອງວຽງທອງນີ້ແຫຼະ. ຕິດຕໍ່ກັບຫ້ອງອັດຂະເຈົ້າແຫຼະ ນ້ອງຊາຍນາຍພັນຢູ່ໜົມຍ່າງ ຕິດຕໍ່ໄວ້ແລ້ວທຸກຄົນ. ແຕ່ວ່າຕອນນີ້ຍັງອອກບໍ່ໄດ້ເສັ້ນທາງ ດຽວເບິ່ງມື້ອື່ນມື້ຮືນີ້ ຄັນວ່າທາງບໍ່ຝົນ ທາງອອກງ່າຍແລ້ວຊິອອກໄປອັດ. ໃຫ້ອົງຂີ້ຄ້ານເປັນຄົນຮ້ອງທຸກຄົນ. ອົງຂີ້ຄ້ານຮ້ອງເອງເລີຍ. ດຽວມາຟັງໂຕຂ້ອຍຮ້ອງເດີ ຂ້ອຍຮ້ອງເປັນໄກໃຫ້ລາວດອກ ຂ້ອຍບໍ່ໄດ້ຮ້ອງເພງນີ້ໃຫ້ລາວເປັນຄົນຮ້ອງເອງ. ມາຟັງໃສ່ແລ້ວ. ທີ່ຂ້ອຍນອນຂ້ອຍພັກຜ່ອນລະລະ ແມ່ນ ເອົາ ລອງຟັງເບິ່ງເດີ ດົນຕີມັນມ່ວນຢູ່ດອກ. ນີ້ ດົນຕີຈານຊຽງທ່າແຂກເດີ ເປັນຄົນເຮັດໃຫ້. ເອົາ ມັນຈະທ່ອນໄດ້ ຈະຈື່ໄດ້ບໍ່? ບອກຊ້ອມ ບອກຊ້ອມ ຊ້ອມ. ມັນມີແຕ່ ມັນສຸດຍອດ. ຂ້ອຍເປັນຄົນແຕ່ງເອງ ແຕ່ງພາຍໃນ 10 ນາທີທຸກຄົນ ຄິດນຳກັນແຫຼະ ວ່າຊິຊື່ເພງອະໄລ ກໍງຳອອກງຳ ຂ້ອຍງຳໄປງຳມາວ່າຂີ່ໄດ້ຂີ່ດີ ແລ້ວຂ້ອຍກໍເຮັດເລີຍ ແຕ່ງມົ້ວຖືກບໍ່ຖືກກໍຂໍໂທດຫຼາຍໆ. ຂີ່ໄດ້ຂີ່ດີ ຂີ່ແບບນີ້ ຂີ່ດີເດີລະ ບໍ່ແມ່ນຂີ້ໝູຂີ້ໝາ ຂີ້ໄກ່ຂີ້ກາ ແຕ່ເປັນຂີ້ຄ້ານ ຂຶ້ນຊື່ວ່າຂີ້ ມັນບໍ່ດີ ຜູ້ເຖົ້າກ່າວຂານ ຂີ້ຂ້ອຍພັດເປັນຂີ້ຄ້ານ ບໍ່ຄືບູຮານກ່າວຂານກັນມາ. ຄຳວ່າຂີ້ຄ້ານ ບໍ່ໄດ້ເປັນສັນດານດອກນາ ທີ່ຂ້ອຍນອນຂ້ອຍພັກຜ່ອນລາລາ ຍ້ອນເມຍນັ້ນນາ ລາວຫາມາໃຫ້ ຮອດຍາມອາບນ້ຳ ເມຍຂັນອາສາຮັບໃຊ້ ຂ້ອຍເລີຍຕິດເປັນນິໄສ ຍ້ອນເມຍຕາມໃຈ ຂ້ອຍໄດ້ທຸກແນວ. ໄດ້ ແຕ່ງເອງ. ຄ້ານໄດ້ຄ້ານດີ ຄ້ານແບບນີ້ ຄ້ານດີເດີລະ ຂອບໃຈ FC ທົ່ວຟ້າ ທຸກຄົນທີ່ມາໃຫ້ໂອກາດ ນັບແຕ່ມື້ນີ້ ຂ້ອຍຊິແລ່ນໄປຫາໂອກາດ ເລີກແລ້ວຄຳວ່າຂີ້ຄ້ານ ຊິຕັ້ງໃຈທຳງານ ເພື່ອລູກ ແລະ ເມຍ. ເອີຍ ພໍໄດ້ຢູ່ທຸກຄົນ. ນີ້ແຫຼະທຸກຄົນ ເພງນະ ຝາກທຸກຄົນຕິດຕາມແດ່ເດີ ອີກບໍ່ດົນ ບໍ່ເກີນ 5 ມື້ 6 ມື້ ວ່າຊິຖ່າຍທັງ MV ອີ່ຫຍັງພ້ອມຫັ້ນນະ. ຖ່າຍເອງ ຕັດເອງ ແຕ່ງເອງ ມີແຕ່ດົນຕີເຮັດເອງບໍ່ໄດ້ທຸກຄົນ. ຄັນວ່າມີຄອມດີໆນີ້ອັດ ຂ້ອຍກໍອັດໄດ້ ອັດໄດ້ເອງ ເພາະວ່າຂ້ອຍກໍມີຄວາມຮູ້ໜ້ອຍໜຶ່ງທາງດ້ານອັດເພງ ມິກເພງ ກໍພໍມີຄວາມຮູ້ຢູ່ ມິກເປັນຢູ່ນະ. ອາດຈະບໍ່ເກັ່ງຄືເຂົາຫ້ອງອັດໃຫຍ່ດອກ ແຕ່ຂ້ອຍກໍເຮັດໄດ້ພໍປະມານໜຶ່ງ ເພາະວ່າເພງຜ່ານມາຂອງຂ້ອຍ ເຮັດຕອນຊ່ວງ 4-5 ປີຫຼັງ ຂ້ອຍກໍອັດເອງ ມິກເອງທຸກຄົນຫັ້ນນະ ກໍພໍໄປໄດ້. ຝາກແດ່ ຝາກ FC ຝາກເດີ FC ເດີ ຈັກສອງສາມມື້ ສີ່ຫ້າມື້ຂ້າງໜ້າເນາະ ຕິດຕາມຂ້ອຍເດີ ທາງ 90. ຊື່ເພງແນວໃດ? ຊື່ເພງຂີ່ໄດ້ຂີ່ດີ. ຂີ່ໄດ້ຂີ່ດີທຸກຄົນເອີຍ ຂີ່ແນວໃດຂີ່ດີ ມັນກໍມີຫຼາຍຂີ່ທຸກຄົນ. ຂ້ອຍແຕ່ງພາຍໃນ 10 ນາທີ ຄິດອອກແລ້ວກໍແຕ່ງເລີຍ ບໍ່ໄດ້ຄິດດົນ ພາລາວລົງໄປກິນເຂົ້າ ແລ້ວເຮັດຄລິບເລັກໆນ້ອຍໆຢູ່ເຮືອນ ແລ້ວບ້າ ຄິດອອກວ່າແຕ່ງເພງສະເພາະວ່າ ກໍແຕ່ງເລີຍ. ແຕ່ງແລ້ວປຶບຢູ່ແລ້ວກໍສົ່ງໃຫ້ອາຈານຊຽງທ່າແຂກ ລາວເປັນຄົນເຮັດດົນຕີໃຫ້ເລີຍ. ອີກ 2 ມື້ລາວກໍສົ່ງດົນຕີມາໃຫ້ ແລ້ວກໍອັດເປັນໄກ ອັດເປັນໄກໃຫ້ລາວ ຫຼືວ່າຕອນແລງລົງໄປອັດລອງເບິ່ງບໍ? ເພາະວ່າເຮົາອັດນຳໂທລະສັບລອງເບິ່ງກ່ອນ ຄັນວ່າມ່ວນແລ້ວກໍເອົາເລີຍ. ເອົາ ອັດກໍໄດ້ ຈັກໜ້ອຍລົງເນາະ. ເພາະວ່າຊິໄປອັດເອງ ມິກເອງ ເພາະວ່າຂ້ອຍກໍມີແອັບຢູ່ ແອັບອັດຢູ່ໂທລະສັບຫັ້ນນະ ແຕ່ວ່າອາດຈະບໍ່ດີ ລອງເບິ່ງກ່ອນ. ຄັນເປັນໄປໄດ້ກໍເຮັດ. ນັ້ນນະ ແມ່ນບໍ່? ໂອເຄ ເປັນໄປໄດ້ກໍເຮັດໄປເລີຍເນາະ. ກໍບໍ່ໄດ້ເສຍເງິນໄປອັດ ແທ້ແມ່ນບໍ່? ໂອເຄ ທຸກຄົນຝາກສະໜັບສະໜູນເດີ ເດີ ສະໜັບສະໜູນເດີ.